ເຈົ້າ ສະບາຍດີ ມາພົບກັບຊ່ອງ New Scanner. ສຳລັບຄລິບນີ້ແມ່ນມາຕໍ່ກັນກັບຄລິບກ່ອນເນາະ ທີ່ໄດ້ກ່າວໄວ້ວ່າຈະສະກັດຈະຫຼວດລາຍລຳກ້ອງລຸ້ນໃໝ່ທີ່ທັນສະໄໝຂອງຂະເໝນໃຫ້ຢູ່ໝັດໄດ້ຈັ່ງໃດ. ເຊິ່ງພວກເຮົາຈະເວົ້າຕາມເຕັກນິກວິຊາການຂອງການໃຊ້ອາວຸດຍຸດໂທປະກອນກັນເນາະ, ໂດຍທີ່ພວກເຮົາພຽງແຕ່ຈະສົມມຸດກໍລະນີການໃຊ້ອາວຸດປະເພດທີ່ຈະກ່າວດັ່ງຕໍ່ໄປນີ້ຕໍ່ສູ້ກັນ ແລະ ເບິ່ງວ່າມັນຈະມີກົນລະຍຸດແກ້ກັນແບບໃດ. ຂ້າພະເຈົ້າຂໍອະນຸຍາດຂັ້ນເວລາໂຊພາບໜ້ອຍໜຶ່ງເນາະ. ສຳລັບ FC ໃໝ່ຜູ້ໃດທີ່ບໍ່ຮູ້ຈັກຊ່ອງຂອງພວກເຮົາ ແລະ ອາດຈະລືມຊ່ອງຂອງພວກເຮົາໄປແລ້ວ ເນື່ອງຈາກວ່າພວກເຮົາໄດ້ປ່ຽນໂລໂກ້ຂອງຊ່ອງໃໝ່. ມາຕໍ່ກັນສຳລັບເລື່ອງລາວໃນຄລິບນີ້ທີ່ເປັນ EP 2 ຂອງຄລິບກ່ອນ. ເຊິ່ງໃນຄລິບກ່ອນພວກເຮົາໄດ້ປະເມີນຈະຫຼວດລາຍລຳກ້ອງຂອງຂະເໝນວ່າມີຫຼາຍກວ່າ 100 ລະບົບ, ລວມທັງລຸ້ນເກົ່າ ແລະ ລຸ້ນໃໝ່ທີ່ທັນສະໄໝກວ່າເກົ່າ ແລະ ພວກເຮົາແມ່ນນັບສະເພາະຈຳພວກທີ່ອັດຕະຈອນ ແລະ ບໍ່ໄດ້ນັບຈຳພວກປືນຄົກອັດຕະຈອນ. ໃນຄລິບກ່ອນໄດ້ກ່າວໄວ້ວ່າ ຖ້າສົມມຸດປ່ອຍໃຫ້ຂະເໝນຍິງມາກ່ອນຈະເອົາບໍ່ຢູ່, ສົມມຸດວ່າຖ້າປ່ອຍໃຫ້ຍິງມາກ່ອນທຸກລະບົບພ້ອມກັນເນາະ. ແລະ ພວກເຮົາຍັງໄດ້ວິເຄາະໄວ້ວ່າ ຈະບໍ່ໃຊ້ລະບົບແຊມດັ່ງຕໍ່ໄປນີ້ໃນການຍິງສະກັດ ເຊັ່ນ ລະບົບ FK3 ທີ່ມີໄລຍະກວ່າ 100 ກິໂລແມັດ, ລະບົບ VL ໄມຄາ, ລະບົບ KS1C ເຫຼົ່ານີ້ເປັນຕົ້ນ. ເຊິ່ງຈາກການທຳຂ່າວຂອງຂ້າພະເຈົ້າມາ 6-7 ກວ່າປີ, ຈະເຫັນວ່າການພັດທະນາຂອງໄທ ຈະເລັງໄປທີ່ສິ່ງໃຫຍ່ໆເປັນຫຼັກ, ເລັງໄປທາງການປ້ອງປາມໄວ້ກ່ອນ, ເຊັ່ນ ການມີກອງກຳລັງທີ່ໃຫຍ່, ມີອາວຸດໃຫຍ່ແບບທີ່ມະຫາອຳນາດໃຫຍ່ເຂົາມີກັນ, ເຊັ່ນວ່າຝູງບິນສູ້ຮົບຍຸກທີ 4 ແລະ 4.5, ລະບົບປ້ອງກັນໄພທາງອາກາດທີ່ປ້ອງກັນເຄື່ອງບິນຮົບໄດ້ໃນລະດັບ 100 ກິໂລແມັດ, ເຮືອຟຣິເກດ, ເຮືອດຳນ້ຳ, ວິທີປ້ອງກັນເຮລິຄອບເຕີ ແລະ ກໍໂດຣນ. ທາງໄທຈະບໍ່ເນັ້ນການຈັດຫາລະບົບໄວ້ປ້ອງກັນຈຳພວກລູກຈະຫຼວດລາຍລຳກ້ອງ ແລະ ກໍລູກປືນໃຫຍ່ ເຊິ່ງເປັນໄພຄຸກຄາມທີ່ກຳລັງເກີດຂຶ້ນຕົວຈິງ. ຖ້າວ່າທາງໄທຈັດຫາລະບົບ SLAM ທີ່ທຳໜ້າທີ່ SLAM ໄດ້ເຕັມຮູບແບບກວ່າ Skyguard 3 ບວກ GDF 007 ຈະຖືວ່າການປ້ອງກັນຂອງໄທແມ່ນສຸດຍອດໄປເລີຍເນາະ. ເຊິ່ງມັນກໍເປັນເລື່ອງທີ່ຖືກຕ້ອງຢູ່ແລ້ວ ທີ່ຈະພັດທະນາເລື່ອງໃຫຍ່ໆທີ່ມະຫາອຳນາດເຂົາພັດທະນາກັນ, ແຕ່ວ່າຖ້າວ່າເສີມລະບົບ SLAM ເຂົ້າໄປ ຈະຖືວ່າເປັນການປ້ອງກັນທີ່ຄົບເຊັດສົມບູນແບບໄປເລີຍ. ຕົວຢ່າງຂອງອິດສະຣາເອນເນາະ, ເມື່ອເພື່ອນບ້ານຄອບຄອງລະບົບລູກຈະຫຼວດລາຍລຳກ້ອງຫຼາຍລະບົບ, ອິດສະຣາເອນກໍຈັດຫາພັດທະນາລະບົບ SLAM ໄວ້. ສຳລັບທາງໄທ ນ່ານຟ້າປັດຈຸບັນກໍມີຝູງບິນຮົບໄວ້ປ້ອງກັນໄດ້ແລ້ວ. ທາງທະເລກໍມີຟຣິເກດ ແລະ ເຮືອດຳນ້ຳທີ່ກຳລັງຈະມາຮ່ວມໃນການປ້ອງກັນ. ຍັງເຫຼືອພຽງລະບົບ SLAM ທີ່ໄວ້ສຳລັບປ້ອງກັນລູກຈະຫຼວດລາຍລຳກ້ອງ ແລະ ລູກປືນໃຫຍ່ທີ່ເປັນໄພຕົວຈິງທີ່ເກີດຂຶ້ນໃນປັດຈຸບັນ ແລະ ເປັນອາວຸດຫຼັກຂອງເພື່ອນບ້ານຂອງໄທ. ຖ້າຈະເອົາລະບົບລູກຈະຫຼວດກວ່າ 100 ລະບົບຂອງຂະເໝນໃຫ້ຢູ່ ກໍມີຢູ່ສອງວິທີຫຼັກໆເນາະ. ອັນນີ້ຕາມເຕັກນິກ ແລະ ກໍຄວາມຄິດເຫັນຂອງຂ້າພະເຈົ້າເນາະ. ໜຶ່ງກໍຄືປ້ອງປາມບໍ່ໃຫ້ຂະເໝນຍິງມາ, ສອງກໍຄືຖ້າຍິງມາແລ້ວແມ່ນຫາວິທີສະກັດລູກທີ່ສຳຄັນ ແລ້ວກັບໄປທຳລາຍລະບົບຍິງ ແລະ ຄັງເກັບລູກຈະຫຼວດ. ກ່ອນອື່ນພວກເຮົາຕ້ອງມາເບິ່ງຈຸດແຂງຈຸດອ່ອນຂອງລະບົບລູກຈະຫຼວດຂອງຂະເໝນກັນເນາະ. ເຖິງແມ່ນວ່າຂະເໝນຈະມີລະບົບປືນໃຫຍ່ອັດຕະຈອນ ແລະ ກໍລູກຈະຫຼວດກວ່າ 100 ລະບົບ, ແຕ່ວ່າສ່ວນໃຫຍ່ຈະຍິງໄດ້ໄກພຽງ 4 ຫາ 50 ກິໂລແມັດ. ມີພຽງ PHL 03 ເທົ່ານັ້ນທີ່ຍິງໄດ້ໄກເຖິງ 130 ກິໂລແມັດ, ແຕ່ກໍມີພຽງຫົກລະບົບເທົ່ານັ້ນເນາະ. ແລະ ສິ່ງທີ່ເປັນເປົ້າສ່ຽງຂອງລູກຈະຫຼວດຈຳພວກນີ້ ກໍຈະແມ່ນໜ່ວຍທະຫານລາບ, ສ່ວນຖານທັບຕ່າງໆ ຢ່າງຖານທັບອາກາດໃນອຸບົນ ກໍມີພຽງແຕ່ລະບົບ PHL 03 ເທົ່ານັ້ນທີ່ຈະເປັນໄພ ແລະ ກໍມີພຽງຫົກລະບົບ. ຖ້າວ່າທຳລາຍໄດ້ກໍຖືວ່າໝົດຫ່ວງເນາະ. ສຳລັບລະບົບຍິງລູກຈະຫຼວດຫຼັກໆຂອງຂະເໝນ ກໍຈະມີພຽງຕະກຸນ BM21 ບໍ່ນັບ BM13 ແລະ ກໍ BM14 ເນາະ ທີ່ມີໄລຍະໃກ້ເກີນໄປ. ຕະກຸນ BM21 ຂອງຂະເໝນແມ່ນມີຢູ່ສີ່ແບບຫຼັກ ຄື ໜຶ່ງ BM21 ຂອງໂຊວຽດຕົ້ນສະບັບ, ສອງແມ່ນ RM70 ທີ່ເປັນ BM21 ເວີຊັນຂອງສາທາລະນະລັດເຊັກ, ສາມແມ່ນຂະເໝນມີ Type 81 ທີ່ເປັນ BM21 ເວີຊັນຂອງຈີນ ແລະ ສີ່ກໍແມ່ນ Type 90B ທີ່ເປັນ BM21 ເວີຊັນລ່າສຸດທີ່ໄດ້ພັດທະນາມາຈາກ Type 81 ອີກເທື່ອໜຶ່ງ. ໃນສີ່ແບບນີ້ ແບບທີ່ທັນສະໄໝທີ່ສຸດກໍຈະແມ່ນ Type 90B ແລະ ກໍ RM70 ທີ່ອັບເກດໃໝ່ 20 ລະບົບ, ເຊິ່ງພວກເຮົາບໍ່ຮູ້ຄວາມລັບວ່າຕອນອັບເກດແມ່ນໄດ້ບູລະນາການເຂົ້າກັບລະບົບເຣດາ ແລະ ລະບົບຄວບຄຸມສັ່ງການຂອງ Type 90B ຂອງຈີນບໍ່, ເຊິ່ງສອງລະບົບນີ້ມັນຄ້າຍກັນ ແລະ ກໍບັນທຸກຈະຫຼວດສຳລັບໂຫຼດໃໝ່ໄວ້ໃນລົດຖານຍິງຄັນດຽວກັນເລີຍ ແລະ ທັງສອງລະບົບແມ່ນໂຫຼດອໍໂຕ້. ຖ້າວ່າຕ້ອງການທຳລາຍ ຄິດວ່າຕ້ອງເລັງໃສ່ສອງລະບົບນີ້ໄວ້ກ່ອນເປັນອັນດັບຕົ້ນໆເລີຍເນາະ. ເຊິ່ງຖ້າບໍ່ມີເຄື່ອງບິນຫາຂ່າວຂອງປະເທດອື່ນຊ່ວຍຫາຈຸດພິກັດ ແລະ ເປົ້າໝາຍ, ລະບົບຈະຫຼວດເຫຼົ່ານີ້ຂອງຂະເໝນແມ່ນຈະໃຊ້ສອງຢ່າງຫຼັກໆໃນການຫາເປົ້າໝາຍ. ໜຶ່ງກໍຄືລົດແບບ WMZ 551 ຫຼືວ່າ Type 86, ເຊິ່ງລົດແບບນີ້ຈະຫາຕົວໄດ້ງ່າຍກວ່າລົດຄວບຄຸມບັນຊາການ, ເພາະວ່າຕ້ອງໄດ້ອອກມາວັດໄລຍະ ແລະກໍຫາຈຸດພິກັດຂອງຝ່າຍຕົງກັນຂ້າມ. ທາງໄທແມ່ນສາມາດໃຊ້ GBU-12 Paveway ທີ່ມີຄວາມແມ່ນຍຳສູງ ນຳວິຖີດ້ວຍລະບົບເລເຊີ ໃນການຍິງທຳລາຍລົດຈຳພວກນີ້ໄດ້ ຫຼືວ່າຖ້າວ່າຊອກຫາລົດບັນຊາການພົບ ແຕ່ວ່າມັນຢູ່ໃນໄລຍະໄກ, ທາງໄທກໍສາມາດນຳໃຊ້ລະເບີດສະໄຕ JDAM ຢ່າງ KGGB ຫຼືວ່າໃນອະນາຄົດ ຖ້າວ່າໄທພັດທະນາໂດຣນກາມິກາເຊສຳເລັດ, ໃຊ້ໂດຣນທຳລາຍຈະຖືວ່າໄດ້ດີກວ່າ ຕາມທີ່ພວກເຮົາເຫັນໃນກໍລະນີສົງຄາມໃນຢູເຄຣນເນາະ. ສ່ວນວິທີທີສອງໃນການຫາຈຸດພິກັດສຳລັບລະບົບຍິງຈະຫຼວດແບບນີ້ ກໍຈະແມ່ນການນຳໃຊ້ໂດຣນ, ເຊິ່ງພວກເຮົາບໍ່ຮູ້ວ່າຂະເໝນຄອບຄອງຊະນິດໃດຢູ່, ແຕ່ວ່າທາງຈີນນຳມາສອນວິທີນຳໃຊ້ ແລະກໍສາທິດການນຳໃຊ້ແມ່ນຫຼາຍແບບຢູ່ພໍສົມຄວນເນາະ. ຖ້າຈະເຮັດໃຫ້ລະບົບລູກຈະຫຼວດແບບນີ້ຕາບອດ ຫຼືວ່າຫາເປົ້າໝາຍບໍ່ເຫັນ, ນອກຈາກຈະທຳລາຍລົດຫາຈຸດພິກັດແລ້ວ, ທາງໄທກໍຈະຕ້ອງໄດ້ທຳລາຍໂດຣນເຫຼົ່ານີ້, ເຊິ່ງເບສິກກໍຈະມີການແຈມດ້ວຍປືນແຈມໂດຣນ ຫຼືວ່າໃຊ້ລະບົບປືນຍິງທຳລາຍ ແລະລະບົບຢ່າງພວກ M163 ທີ່ທາງໄທອັບເກຣດມາໃໝ່ ຈະຈັດການກັບພວກໂດຣນໄດ້ດີ, ບວກກັບ Skyguard 3 GDF 007 ນຳອີກ. ແຕ່ວ່າຕົວເດັດຂອງໄທກໍຈະແມ່ນລະບົບທັນສະໄໝຢ່າງລະບົບເຣດາ X-SMART-DIS ທີ່ທາງໄທໄດ້ຈັດຫາມາປະມານ 3-4 ປີກ່ອນ. ລະບົບ X-SMART-DIS ນີ້ເປັນລະບົບຈາກເຈົ້າເທັກໂນໂລຢີຢ່າງສະຫະລັດ, ເຊິ່ງມັນເປັນລະບົບທີ່ໜ້າເຊື່ອຖືໄດ້, ອອກແບບມາເພື່ອການກວດຈັບ, ຕິດຕາມ, ພິສູດຈຳແນກປະເພດ, ເຊິ່ງມັນກວດຈັບໄດ້ແມ້ແຕ່ໂດຣນຂະໜາດນ້ອຍລະດັບນາໂນ. ເພາະວ່າສິ່ງທີ່ສຳຄັນທີ່ສຸດໃນການຈັດການໂດຣນກໍຄືການກວດຈັບເນາະ, ຮອງລົງມາຈຶ່ງແມ່ນການຍິງທຳລາຍ. ສະນັ້ນແລ້ວ ໂດຣນຂອງຂະເໝນຄິດວ່າໜ້າຈະລອດຍາກຢູ່ເນາະ ຖ້າຕ້ອງມາເຈີກັບລະບົບ X-SMART-DIS ຂອງໄທນີ້. ເຊິ່ງຖ້າວ່າສົ່ງໂດຣນລຳໃຫຍ່ມາກໍຈະເຈີເຣດາຂອງລະບົບ SAM ກວດຈັບ, ຖ້າວ່າສົ່ງລຳນ້ອຍມາກໍຈະເຈີລະບົບ X-SMART-DIS ເນາະ. ສຳລັບວິທີທີສອງໃນການຈັດການລະບົບຈະຫຼວດຫຼາຍລຳກ້ອງ, ໃນເມື່ອວ່າລູກຈະຫຼວດຂອງມັນຖືກຍິງອອກມາແລ້ວ, ເຊິ່ງມັນກໍມີຢູ່ສອງຢ່າງຫຼັກໆທີ່ຈະຕ້ອງປະຕິບັດເນາະ, ກໍຄືຫຼົບຫຼີກ ແລະກໍຍິງສະກັດ. ສ່ວນສິ່ງປຸກສ້າງອາຄານຕ່າງໆທີ່ຫຼົບຫຼີກບໍ່ໄດ້ ກໍຕ້ອງໄດ້ໃຊ້ວິທີຍິງສະກັດເອົາໄວ້. ຖ້າທ່ານຜູ້ຊົມຍັງຈຳເຫດການທີ່ຮາມາດຍິງຈະຫຼວດມາພ້ອມກັນຫຼາຍພັນລູກໃສ່ອິດສະຣາເອວເນາະ, ອິດສະຣາເອວເອງທີ່ມີລະບົບ SLAM ທັນສະໄໝ ຢູ່ໃນອັນດັບຕົ້ນໆຂອງໂລກ ກໍຍັງຕ້ານໄວ້ບໍ່ໝົດເນາະ, ຕ້ອງໄດ້ເລັງໃສ່ການສະກັດສະເພາະຈຸດທາງການທະຫານ ແລະ ຈຸດທີ່ມີອາຄານທີ່ຢູ່ອາໄສໜາແໜ້ນ. ຖ້າວ່າຖືກຍິງມາທາງໄທກໍອາດຈະໃຊ້ວິທີດຽວກັນນີ້ເນາະ ແລະ ປັດຈຸບັນນີ້ໄທມີລະບົບປືນ GDF 007 ທີ່ທຳໜ້າທີ່ SLAM ໃນການສະກັດລູກຈະຫຼວດ. ແຕ່ວ່າລະບົບປືນ GDF 007 ທີ່ບວກກັບເຣດາ Skyguard 3 ນີ້ ແມ່ນບໍ່ໄດ້ອອກແບບມາໃຫ້ທຳງານແບບ SLAM ຢ່າງເຕັມຮູບແບບ. ສະນັ້ນແລ້ວ ຖ້າທາງໄທຕ້ອງການສະກັດລູກຈະຫຼວດຫຼາຍລຳກ້ອງຂອງເພື່ອນບ້ານໄດ້ດີຢ່າງເຕັມຮູບແບບ, ຕ້ອງໄດ້ຈັດລະບົບດັ່ງຕໍ່ໄປນີ້ເລີຍເນາະ, ເຊັ່ນ ລະບົບ Centurion ຂອງສະຫະລັດ, ລະບົບ Skynex ຂອງເຢຍລະມັນ, ລະບົບ KORKAT ລຸ້ນອັບເກຣດ SLAM ຂອງຕຸລະກີ. ຖ້າຫາກກະເປົາໜັກແດ່ກໍຈັດລະບົບ Iron Dome ໄປເລີຍເນາະ, ຫຼືວ່າຈະຈັດ DL 2000 ຈາກຈີນ. ຖ້າວ່າຊື້ລະບົບຕໍ່ຕ້ານຈະຫຼວດຂອງຈີນມາສະກັດ Type 90B ຂອງຈີນຈາກຂະເໝນຈະຖືວ່າຮາເລີຍເນາະ, ໃຊ້ຂອງຈີນຍິງສະກັດຂອງຈີນໂດຍກັນເອງ. ດຽວຄລິບໜ້າຂ້າພະເຈົ້າຈະມາເຮັດຄລິບອະທິບາຍສະມັດຖະນະຂອງລະບົບພວກນີ້ເນາະ. ສ່ວນອີກວິທີໜຶ່ງທີ່ດີທີ່ສຸດ ກໍຄືການເຝົ້າຕວດ ແລະ ຄອຍເຕືອນຄອຍຫ້າມ, ເຊັ່ນ ຈາກດາວທຽມພວກຕະກຸນນະພາ ແລະກໍ THIOS ຂອງໄທ. ຖ້າວ່າຢູ່ໃນຊ່ວງຕຶງຄຽດ, ໃຊ້ດາວທຽມໝູນປ່ຽນກັນຄອຍຖ່າຍພາບ ແລ້ວສົ່ງໄປເຕືອນຝ່າຍຕົງກັນຂ້າມ ວ່າເປັນຫຍັງຈຶ່ງມີການເສີມກຳລັງອາວຸດເຂົ້າມາໃນຊາຍແດນ. ແນະນຳໃຫ້ມີການນຳຖອຍກັບໄປຈະດີກວ່າ, ມັນຈຶ່ງຈະບໍ່ກໍ່ໃຫ້ເກີດກໍລະນີປະທະກັນ. ເຊິ່ງນີ້ກໍເປັນການວິເຄາະເຕັກນິກ ແລະ ກົນລະຍຸດ ການນຳໃຊ້ຍຸດໂທປະກອນສະກັດ ທີ່ອາດຈະເປັນຄວາມຮູ້ໃໝ່ໃຫ້ບາງຄົນທີ່ເພິ່ງຈະສຶກສາກົນລະຍຸດການສູ້ຮົບໃໝ່ເນາະ. ແລະກໍຢ່າລືມວ່າສົງຄາມແມ່ນສູນເສຍກັນທັງສອງຝ່າຍ ບໍ່ໜ້ອຍກໍຫຼາຍ. ການທີ່ຜູ້ໃຫຍ່ຂອງຝັ່ງໄທເນັ້ນເຈລະຈາໄວ້ກ່ອນ ແມ່ນຖືວ່າຖືກຕ້ອງທີ່ສຸດແລ້ວເນາະ. ຂໍຂອບໃຈ.